ຄ່ອຍໆປີ້ງໄຟອ່ອນໆ ເຮັດຄືເພິ່ນບໍ່ມີວຽກໄປນີ້ໄດ໋. ສະບາຍດີ ມື້ນີ້ຊິມາແບ່ງປັນວິທີປີ້ງມັນທຳມະດາ ລາຄາໂລລະ 13,000 ກີບ. ເຮັດແນວໃດໃຫ້ນຸ້ມ ໃຫ້ຫອມ ໃຫ້ແບບຫວານພໍດີກິນເນາະ. ເປັນມັນທີ່ມາແຕ່ປາກເຊໃຕ້ ຊື້ຢູ່ໃນຕະຫຼາດໂລ 13,000 ກີບ ແຕ່ທິດກ່ອນຫັ້ນແຫຼະ ແລ້ວຕິດໃຈແຮງ ແຊບຄັກຢູ່ເນາະ ລາຄາກະຖືກໃຈ ກະເລີຍວ່າໄປຊື້ອີກ 2 ໂລ. ສ່ວນວ່າວິທີງ່າຍໆເນາະ ເຄັດລັບງ່າຍໆ ເຮັດແນວໃດປີ້ງອອກມາແລ້ວໃຫ້ຫອມໃຫ້ນຸ້ມ ມີນ້ຳຊຸ່ມທາງໃນພໍດີຄັກ ຄືເຮົາແຊ່ນ້ຳຢູ່ຊົ່ວໂມງໜຶ່ງ ແລ້ວຈຶ່ງມາຄ່ອຍປີ້ງໄຟອ່ອນໆເນາະ ກະບໍ່ອ່ອນແຮງປານໃດ. ປີ້ງດົນເຕີບອອກມາກະຈະແບບຄວາມຫອມຄວາມຊຸ່ມຂອງມັນທີ່ຢູ່ທາງໃນຫັ້ນນະ ກະຍັງມີຢູ່ ແລ້ວມາກິນກະແຊບດີ. ມັນວິຕາມິນເອສູງ ຊ່ວຍບຳລຸງສາຍຕາ ແລະກະມີໃຍອາຫານສູງ ຊ່ວຍໃນລະບົບຂັບຖ່າຍ.